ສຸກສະບາຍດີ ພີ່ໆນ້ອງໆ ເອັຟຊີ ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະທາງທ່ານປຶດ ທາງພໍ່ບ້ານພາເລາະເນາະ ຈະພາທ່ານຜູ້ຊົມມາປ່ຽນບັນຍາກາດໃໝ່ ຖືວ່າປ່ຽນບັນຍາກາດ ມາທ່ຽວຫຼິ້ນເນາະ ມາເກັບພາບບັນຍາກາດຢູ່ແຄມຕະລິ່ງຂອງເດີ ຫຼືວ່າຕະລິ່ງໂຂງຫັ້ນລະເນາະ ຕະຝັ່ງຂອງເນາະ. ອັນນີ້ລະຄືຢູ່ນີ້ເດີ ເພິ່ນມີການກໍ່ສ້າງເຮັດອັນນັ້ນເນາະ ເຮັດອັນນ່າ ປະຕູນ້ຳເນາະ ຢູ່ທີ່ປາກຫ້ວຍຈະຄາມເດີ. ອັນນີ້ ໄປເບິ່ງນຳກັນເດີເນາະ ມັນຊິເປັນຈັ່ງໃດເນາະ. ອັນນີ້ລະ ນີ້ເພິ່ນກຳລັງກໍ່ສ້າງຢູ່ໃນນີ້ລະ. ນີ້ລະເດີ. ນັ້ນນີ້ນະ ເພິ່ນກຳລັງກໍ່ສ້າງ ເພິ່ນກະຊິໃກ້ຊິແລ້ວລະ ຈັກໜ້ອຍເພິ່ນກະຊິໃຫ້ທ່ານທ້ອງລະດູນີ້ລະເນາະ. ຮອດເດືອນ 9 ເດືອນ 10 ມາ ມັນກະກໍ່ສ້າງບໍ່ໄດ້ລະ ມັນນ້ຳຫຼາຍລະ ຈັກໜ້ອຍນ້ຳຂອງຍື່ງ ນ້ຳໂຂງຍື່ງຂຶ້ນມານະ ກະເຮັດບໍ່ໄດ້ເນາະ. ເພິ່ນກະຂຸ້ນຂ້ຽວເຮັດຢູ່ ທັງນັ້ນລະເລິກ ຮອດໂມງລະເພິ່ນກະຍັງບໍ່ເລີກນະ ເພິ່ນຈະໃຫ້ມັນແລ້ວ. ຈັກໜ້ອຍຍາມຝົນມາເຮັດບໍ່ໄດ້ເດ້ເນາະ ເທົ່າເນາະ. ຈັກໜ້ອຍນ້ຳຂອງຍື່ງຂຶ້ນມາລະ ໂອ້ຍ ເຕັມເລີຍ. ເປັນຄືຈັ່ງຊີ້ເດີ. ອັນນີ້ລະຢູ່ສະຖານທີ່ປາກຫ້ວຍຈະຄາມເດີ ທີ່ວ່າຕົກໃສ່ແມ່ນ້ຳຂອງຫັ້ນລະເນາະ. ອັນນີ້ລະມັນເປັນຖະໜົນເລາະແຄມຂອງນະ ເພິ່ນຮ້ອງວ່າຖະໜົນສິງກະໂປເດີ. ຖະໜົນສິງກະໂປ ສີໂຄດ ຈຸລະມະນີເນາະ. ໄປທາງພຸ້ນລະ ນີ້ລະທ່ານຜູ້ຊົມເອີຍ. ອັນນີ້ລະໄປທາງພຸ້ນລະຊິເລາະໂຄ້ງໄປພຸ້ນ ລະກະຄືປະຕູໄຊທ່າດ່ານເນາະ. ອັນນີ້ກະຄືວ່າເຄື່ອງກົນຈັກເພິ່ນເນາະ ເຄື່ອງກົນຈັກເພິ່ນນີ້ລະ. ມີລົດແມັກໂຄ ລົດໂລ ເພິ່ນກຳລັງຂຸ້ນຂ້ຽວເຮັດຢູ່. ຈັກໜ້ອຍກະຮອດລະດູຝົນມາ ເພິ່ນກະເຮັດບໍ່ໄດ້. ເປັນຈັ່ງໃດລະກະຕາມພໍ່ບ້ານໄປເລາະໄປເລີຍເນາະ. ປັດຈຸບັນນີ້ລະຍາມຄ່ອຍຄ່ຳລົງແລງເດີ ຊິຢູ່ລາວໆ 4 ໂມງກວ່າໆ ຫຼືວ່າ 5 ໂມງເນາະ. ມາຮອດຕະລິ່ງຂອງແລ້ວເດີທ່ານຜູ້ຊົມເດີ. ນ້ຳຂອງກະຂຶ້ນຫຼາຍ ຂຶ້ນຫຼາຍເຕີບແລ້ວ. ກະວ່າຄາດຄະເນວ່າປະມານເດືອນ 9 ເດືອນ 10 ເນາະ ອາດຈະເຕັມພັງ. ແຕ່ຄັນເດືອນ 7 ນີ້ກະວ່າຢາກເຄິ່ງແລ້ວ ຢາກເຄິ່ງຢາກຄ່ອນພັງແລ້ວ. ອັນນີ້ລະຄືແມ່ນ້ຳຂອງເດີ ແມ່ນ້ຳໂຂງເຮົາລະ. ສາຍຂະໂນ້ຍທາງພຸ້ນລະກະຖືວ່າເປັນປະເທດເພື່ອນບ້ານເນາະ ຄືປະເທດໄທລະ ກະຄ່ອຍເຫັນກັນຢູ່. ອັນນີ້ມັນເປັນຕະລິ່ງຂອງເດີ ຕະລິ່ງນ້ຳໂຂງ ນ້ຳໂຂງກະຂຶ້ນຫຼາຍ ທ່ານຜູ້ຊົມເອີຍ. ຄາດຄະເນວ່າບໍ່ເຖິງເດືອນ 9 ນີ້ກະຖືວ່າເຕັມພັງ. ເຫິງເຕີບແລ້ວ ຖ່າຍໄດ້ອັນນັ້ນລະ. ພວກເຂົາເຈົ້າຕຶກສະດຸ້ງກະຈົນຊິຂຶ້ນມາແລ້ວພໍ. ໂອ້ຍ. ອັນນີ້ລະຄືອັນນັ້ນເດີ ອັນນີ້ລະ ອັນນີ້ລະຄືເພິ່ນເຮັດເຮືອແພເນາະ ເຮືອແພ ມັນເປັນບ່ອນແບບວ່າຮ້ານອາຫານເນາະ. ຍາມແລງມາຜູ້ຄົນມາຫຼິ້ນມາທ່ຽວ ພາຄອບພາຄົວ ພາຜູ້ແຊຜູ້ສາວມາເນາະ ມາສັງສັນບັນຍາກາດຢູ່ກາງແມ່ນ້ຳໂຂງເນາະ. ມາຫຼິ້ນມາທ່ຽວເດີ ທ່ານຜູ້ຊົມຢູ່ທາງນອກທາງນາເນາະ ມາເປີດຫູເປີດຕາ. ນ້ຳຂອງກະຂຶ້ນຫຼາຍແລ້ວ ທ່ານຜູ້ຊົມເອີຍ. ໂອ້ ແຕ່ກີ້ເພິ່ນເຮັດອັນນ່າ ແພຫຍັງບໍ່ ດຽວນີ້ເຮັດແພ ເຮັດມາຫຍັງ ແພສຳລານບໍ່ ແຕ່ກີ້ຄືວ່າເນາະ. ນີ້ເດີທ່ານຜູ້ຊົມເອີຍ ເພິ່ນເຮັດບ່ອນຫຼິ້ນບ່ອນທ່ຽວເນາະ ແຕ່ປັດຈຸບັນນີ້ເພິ່ນຍັງໃຊ້ຢູ່ບໍ່. ອັນນີ້ຄືວ່າເຮືອໂດຍສານເພິ່ນເນາະ ເຮືອໂດຍສານເພິ່ນຄືຊິແມ່ນຄ່ຳແລ້ວ ເພິ່ນຄືຊິແມ່ນເມັດຄິວເພິ່ນເນາະ ເພິ່ນຊິເຂົ້າມາທຽບທ່າ. ຄືວ່າເພິ່ນພັກຜ່ອນລະ. ອັນນີ້ນະມັນເປັນໂຕະເພິ່ນເດີ ໂຕະເພິ່ນຂາຍເຄື່ອງຂາຍຂອງ ກຽມມາປະມານ 7 ໂມງເນາະ 7 ໂມງແລ້ວເພິ່ນກະພາຄອບພາຄົວ ພາແຟນເນາະ ມາເລາະມາຫຼິ້ນ ກິນນ້ຳກິນໃນ ຜູ້ໃດຢາກກິນດື່ມອັນໃດກະເລືອກກິນເນາະ ມີຫຼາຍອັນຫຼາຍຢ່າງ. ເລີ່ມເປີດຈັກໂມງຮະ? ດຽວນີ້ກໍເປີດແລ້ວເນາະ. ໂດຍ ແຕ່ລະຄືນເຕັມແລ້ວເນາະ ແຕ່ລະຄືນກໍຫຼາຍຄົນຢູ່ບໍ່? ກະບາງມື້ກໍຫຼາຍ ບາງມື້ກໍບໍ່ມີ. ໂດຍ ອີງຕາມມັນ ມື້ໃດຝົນຕົກກໍມັນບໍ່ມີແຂກທ່ຽວແລ້ວເນາະ. ເຮົາສັງເກດເບິ່ງ ອັນຄົນລາວເຮົາກັບຄົນຕ່າງປະເທດນີ້ ອັນໃດຫຼາຍກວ່າກັນ ມາຫຼິ້ນມາທ່ຽວນີ້ນະ? ຂ້ອຍເຫັນຢູ່ຫັ້ນລະແມ່ນຢູ່ອັນຫຍັງ ຮ້ານອາຫານກາແລັກຊີຢູ່ຫຼັກ 2 ຫັ້ນນະ. ສ່ວນຫຼາຍລະຄົນລາວເຮົານະ ເຕັມປຽບ ເຕັມປຽບ. ມື້ວັນທີ 1 ນີ້ກະ ວັນທີ 1 ມັນກຳມະກອນນີ້ເນາະ ຕໍ່ມາໃສ່ວັນທີ 2 ອີກ ໂອ້ ບໍ່ໄດ້ເຕັມເລີຍ ຈົນວ່າຊິເປັນອື່ນພວກ. ຈ້າ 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 ຈ້າ. ອັນນີ້ຄືວ່າຫໍຫຼັກເມືອງເນາະ ຂອງແຂວງຄຳມ່ວນເດີ. ອັນນີ້ລະເພິ່ນວ່າຫໍຫຼັກເມືອງ ບາງຄົນກໍຮ້ອງປະຕູໄຊເນາະ. ເພິ່ນກໍເຮັດຢູ່ກັບຕະລິ່ງຂອງເນາະ. ນີ້ລະຄືເປັນຄືຈັ່ງຊີ້ລະເດີ ຫໍເດີ. ຜູ້ໃດຢາກມາກາບມາໄຫວ້ ຂໍພອນສິ່ງສັກສິດເນາະ ກໍມາໄດ້ເດີ. ຜູ້ໃດມາຫຼິ້ນມາທ່ຽວເມືອງທ່າແຂກ ແຂວງຄຳມ່ວນລະ ຄັນບໍ່ໄດ້ມາກາບມາໄຫວ້ນີ້ກໍຖືວ່າບໍ່ໄດ້ມາຮອດທ່າແຂກເນາະ. ຄັນມາຮອດເມືອງທ່າແຂກ ແຂວງຄຳມ່ວນແລ້ວ ຕ້ອງໄດ້ມາກາບມາໄຫວ້ຢູ່ອັນຫໍຫຼັກເມືອງເນາະ ເພື່ອຂໍໂຊກຂໍລາບຂໍພອນເນາະ ຊື້ໄດ້ຂາຍໝານ. ອັນນີ້ເຫັນບໍ່ ເພິ່ນໄດ້ໄຕ້ທູບໄຕ້ທຽນຫຼາຍ. ນີ້ລະ ຄືຫຍັບໄປທາງຂ້າງນີ້ລະ ທາງລົງ ອັນນີ້ເດີ ທາງລົງນ້ຳໂຂງເນາະ ນ້ຳຂອງຫັ້ນລະ. ຜູ້ໃດມາແລ້ວກໍຄືກັນ ມັກບອກມັກເບັງ. ນີ້ລະຄືຮູບພະຍາ ຄືຮູບພະຍານາກເດີ. ເພິ່ນຊິປິ່ນໜ້າລົງໃຕ້ ປິ່ນໜ້າລົງໃຕ້ ອົງທີໜຶ່ງນະ. ຄວາມຍາວຂອງເພິ່ນກໍພຸ້ນລະ ຮອດຕະລິ່ງຂອງ ຮອດນ້ຳຂອງພຸ້ນລະເນາະ. ອັນນີ້ຄວາມຍາວຂອງເພິ່ນເດີ. ຍາວປະມານນີ້ ມາຢູ່ນີ້ລະເພິ່ນກໍໄດ້ປິ່ນໜ້າລົງໃຕ້. ອັນນີ້ເພິ່ນວ່າປະຕູໄຊເດີ. ອັນນີ້ອົງທີສອງເດີ. ອັນນີ້ອົງທີສອງ. ອັນນີ້ກໍອົງທີສອງເນາະ. ອັນນີ້ກໍເປັນຂັນໝາກເບັງ ນີ້ລະ ອັນນີ້ລະເພິ່ນປິ່ນໜ້າຂຶ້ນເໜືອເດີ. ຈະເອກະລັກຂອງເພິ່ນກໍວ່າຈັ່ງໃດເນາະ. ຕົວນີ້ລະເພິ່ນປິ່ນໜ້າຂຶ້ນເໜືອ. ຳຂວັນພຸ້ນເດີ ຄຳຂວັນຂອງແຂວງຄຳມ່ວນ ພະທາດສີໂຄດຕະບອງ ງາມສະຫງ່າ ລຳພະຍາ ລຳພະຍາມະຫາໄຊ ກຳແພງໃຫຍ່ພູຄັນນາເນາະ. ຝົນຕົກແລ້ວອີ່ຫຼ້າເອີຍ ອອກມານັ່ງເຢັນໆ ຖ້າຝົນຕົກເນາະ. ອັນນີ້ລະຄືນັ້ນເດີທ່ານຜູ້ຊົມເດີ ຄືນ້ຳພຸເດີ ນ້ຳພຸ ຕະກີ້ແລ້ວມັນເປັນຕະຫຼາດ ຕະຫຼາດເມືອງທ່າແຂກ. ອັນນີ້ລະກໍຖືວ່າມີຕະຫຼາດໝ່ອງດຽວນີ້ແຕ່ກ່ອນ ແຕ່ດຽວນີ້ມັນມີຫຼາຍຕະຫຼາດແລ້ວ ເພິ່ນລະເຮັດເປັນນ້ຳພຸເນາະ ເປັນແຫຼ່ງທ່ອງທ່ຽວ. ອັນນີ້ລະມັນເປັນ ເພິ່ນປູກຕົ້ນອັນນີ້ເນາະ ດອກໄມ້ນີ້ລະ ລອບໆ ອັນນີ້ລະ ອັນນີ້ມັນເປັນນ້ຳສ້າງເດີ ນ້ຳສ້າງ ປັດຈຸບັນນີ້ມັນ ເພິ່ນກໍກາຍເຮັດເປັນນ້ຳພຸເນາະ ເຮັດກາຍເປັນນ້ຳພຸ. ແຕ່ເພິ່ນບໍ່ໄດ້ເອົານ້ຳຂຶ້ນ ເພິ່ນບໍ່ໄດ້ເອົານ້ຳຂຶ້ນ ຮອດວັນສຳຄັນເນາະ ເພິ່ນຈະເອົາຂຶ້ນ. ອັນນີ້ນະມັນເປັນສະຖານທີ່ແຫຼ່ງທ່ອງທ່ຽວແລ້ວເນາະ ເຂົາຮ້ອງວ່າຕະກີ້ລະຕະຫຼາດ ອັນນີ້ມັນເປັນນ້ຳພຸເດີທ່ານຜູ້ຊົມເດີ. ອັນນີ້ລະ ອັນນີ້ນະມັນເປັນວັນທີ 21 ມີນາເນາະ 1946 ນີ້ມັນເປັນວັນທີ່ວ່າຄຽດແຄ້ນເນາະ ຂອງມວນຊົນລາວເຮົາຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ເພິ່ນຊ້ອມເຮືອບໍ່ເນາະ ຢູ່ອັນນັ້ນເນາະ ຢູ່ໃກ້ໆກັບທ່າດ່ານເນາະ ທ່າແຂກ ນະຄອນພະນົມ. ເປັນພາບບັນຍາກາດເນາະ ຍາມຄ່ອຍຄ່ຳລົງແລງ ອັນເດ ແສງຕາເວັນກໍໄດ້ ພໍເບິ່ງໄດ້ແລ້ວເນາະ ເພາະວ່າມັນຊິຄ່ຳແລ້ວ. ອັນນີ້ເພິ່ນຊ້ອມເຮືອເດີ ຢູ່ແຂວງຄຳມ່ວນເຮົາ ເພິ່ນຊິຊ້ອມຕຽມໄວ້ຕິບໍ່ເນາະ. ເດືອນ 9 ເດືອນ 9 ນີ້ຫໍ່ເຂົ້າ ເພິ່ນເຄີຍໄປແຂ່ງແລ້ວເນາະ ແຕ່ລະບ້ານເນາະ. ອັນນີ້ລະແມ່ນຢູ່ທ່າດ່ານເດີ ການເກັບພາບເນາະ ບັນຍາກາດຍາມຄ່ຳໆ ຢູ່ແຄມຂອງນີ້ກໍຊິພໍປະມານສ່ຳນັ້ນລະເນາະ. ມາຮອດນີ້ ທາງພໍ່ບ້ານກໍຂໍອະນຸຍາດນຳທ່ານຜູ້ຊົມ ຂໍປິດຄລິບໄປພຽງສ່ຳນີ້. ຖ້າວ່າບັນດາພໍ່ແມ່ ຍາດຕິພີ່ນ້ອງ ພາຍໃນ ຫຼື ຕ່າງປະເທດເນາະ ເຫັນຄລິບຂອງພໍ່ບ້ານພາເລາະແລ້ວ ກະລຸນາກົດໄລ້ກົດແຊ ພໍເປັນກຳລັງໃຈແດ່ເດີ. ສະບາຍດີ ສະຫວັດດີຄັບ.